ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອະນຸຍາດໃຫ້ພາຫະນະເຂົ້າໄປສັນຈອນໃນເສັ້ນທາງລົດເມດ່ວນ ຫຼື BRT ໃນຊົ່ວໂມງເລັ່ງດ່ວນ. ໄດ້ອອກແຈ້ງການອະນຸຍາດໃຫ້ນຳໃຊ້ເສັ້ນທາງລົດເມດ່ວນ BRT ຊົ່ວຄາວ ໃນໄລຍະທີ່ບໍ່ທັນເປີດບໍລິການ ເພື່ອລະບາຍການສັນຈອນໃນຊົ່ວໂມງເລັ່ງດ່ວນ, ພ້ອມອອກຂໍ້ຫ້າມ ແລະ ມາດຕະການຈັດຕັ້ງປະຕິບັດຖ້າມີຜູ້ລະເມີດ. ເພື່ອເປັນການລະບາຍການສັນຈອນທີ່ແອອັດ, ອຳນວຍຄວາມສະດວກໃຫ້ແກ່ສັງຄົມ ແລະ ແກ້ໄຂບັນຫາລົດຕິດໃນຊົ່ວໂມງທີ່ເລັ່ງດ່ວນ ໃນແລວທາງຂອງເສັ້ນທາງລົດເມດ່ວນ BRT ຈຳເປັນຕ້ອງໄດ້ເປີດຊ່ອງທາງການຈະລາຈອນຂອງເສັ້ນທາງແລ່ນລົດເມດ່ວນ BRT ຊົ່ວຄາວ ໄລຍະບໍ່ທັນເປີດບໍລິການ ດັ່ງນີ້: ອະນຸຍາດໃຫ້ພາຫະນະເຂົ້າໄປສັນຈອນໃນເສັ້ນທາງລົດເມດ່ວນ BRT ຄື ຕອນເຊົ້າເລີ່ມແຕ່ເວລາ 6 ໂມງ 30 ຫາ 9 ໂມງ. ເສັ້ນທາງແມ່ນແຕ່ວິວມໍຫາວົງວຽນ 450 ປີ, ກຳນົດໃຫ້ເປັນຂາເຂົ້າໃນຕົວເມືອງ. ສຳລັບຕອນແລງແມ່ນເລີ່ມແຕ່ເວລາ 16 ໂມງ ຫາ 18 ໂມງ 30, ແຕ່ວົງວຽນ 450 ປີ ຫາວິວມໍ ກຳນົດໃຫ້ເປັນຂາອອກນອກເມືອງ. ສ່ວນຂໍ້ຫ້າມແມ່ນນອກຈາກເສັ້ນທາງ ແລະ ເວລາທີ່ອະນຸຍາດໃຫ້ພາຫະນະສັນຈອນໃນເສັ້ນທາງລົດເມດ່ວນ BRT ທີ່ກ່າວມາຂ້າງເທິງແລ້ວນັ້ນ, ແມ່ນຫ້າມເດັດຂາດບໍ່ໃຫ້ພາຫະນະທຸກປະເພດເຂົ້າໄປຊົມໃຊ້ເສັ້ນທາງດັ່ງກ່າວໂດຍເດັດຂາດ, ຫ້າມຜູ້ຂັບຂີ່ຢືນຂ້າມຂອບທາງຂອງແລວເສັ້ນທາງລົດເມດ່ວນ BRT ຫຼື ຫ້າມຕຳເຄື່ອງໝາຍຈະລາຈອນຕ່າງໆ. ພ້ອມດຽວກັນນັ້ນກໍຍັງໄດ້ວາງມາດຕະການຈັດຕັ້ງປະຕິບັດຕໍ່ຜູ້ທີ່ລະເມີດ, ໂດຍໃນກໍລະນີຫາກພົບເຫັນບຸກຄົນ, ນິຕິບຸກຄົນ ແລະ ການຈັດຕັ້ງທັງພາຍໃນ ແລະ ຕ່າງປະເທດ ທີ່ນຳໃຊ້ລົດໃຊ້ຖະໜົນຢູ່ນະຄອນຫຼວງວຽງຈັນ ຫາກລະເມີດຕາມແຈ້ງການສະບັບນີ້ ຈະຖືກສຶກສາອົບຮົມ ແລະ ປັບໃໝຕາມດຳລັດວ່າດ້ວຍການປັບໃໝ ສະບັບເລກທີ 568/ລບ ລົງວັນທີ 16 ກັນຍາ 2021 ພ້ອມທັງທົດແທນຫຼັງສ້ອມແປງຄືນ.